ອັບເດດຮ້ານກະເພົາຖາດໂພນໄຊໃນຊ່ວງຕົ້ນປີ 2026 ມາເບິ່ງນຳກັນວ່າຈະມີຫຍັງເປັນຕາແຊບ ໃໝ່ໆ ແລະ ໜ້າສົນໃຈແດ່. ຂໍບອກເລີຍວ່ານີ້ເປັນອີກໜຶ່ງຮ້ານທີ່ຂາຍດີໂຄດໆ ລູກຄ້ານີ້ມາຕໍ່ຄິວເຂົ້າຮ້ານແບບບໍ່ຂາດສາຍ. ທາງພໍ່ຄ້າເອງກໍຜັດແບບບໍ່ໄດ້ຢູ່ໄດ້ເຊົາ.ຖ້າຖາມວ່າຮ້ານນີ້ມີຫຍັງດີກໍຕ້ອງນີ້ເລີຍ ກະເພົາຖາດໃຫຍ່ໆ ໄດ້ຫຼາຍໆ. ແຕ່ລະຖາດກໍຄືຜັດມາໃໝ່ໆ ຮ້ອນໆ ແລ້ວກໍຂົ້ວຊຸ່ມຊ່ຳ. ຊິກເນເຈີເລີຍກໍຄືກະເພົາໝູກອບ, ກະເພົາທະເລ, ກະເພົາໝູສັບ ແລະ ນີ້ສະປາເກັດຕີຂີ້ເມົາທະເລ. ເມນູຜັດໄທ ແລະ ສຸກີ້ແຫ້ງກໍມີເດີ. ແຕ່ລະເມນູຈະມີຄວາມແຊບເປັນເອກະລັກຂອງທາງຮ້ານ ເພາະທຸກຄັ້ງທີ່ເພິ່ນຜັດຈະໃສ່ຊອດສູດສະເພາະທີ່ທາງຮ້ານໄດ້ປຸງໄວ້. ຖ້າໃຜໄດ້ມາຊິມແລ້ວຕິດໃຈ ຢາກຈະຊື້ຊອດໄປຜັດກິນເອງຢູ່ບ້ານ ເພິ່ນກໍມີເປັນຂວດຂາຍເດີ. ຖ້າໃຜເປັນລູກຄ້າປະຈຳກໍຄົງຈະຮູ້ຈັກລົດຊາດດີ. ສ່ວນໃຜທີ່ຍັງບໍ່ທັນໄດ້ເຄີຍຊິມ ກໍຢາກໃຫ້ໄປລອງເບິ່ງນະຈ໊ະ ບໍ່ແນ່ວ່າອາດຈະຕິດໃຈ. ນະປັດຈຸບັນນີ້ຮ້ານກະເພົາຖາດໂພນໄຊເພິ່ນມີຢູ່ສອງສາຂາ. ສາຂາແລກທີ່ແອັດມາຣີວິວນີ້ແມ່ນຕັ້ງຢູ່ໃກ້ໆ ສີ່ແຍກໄຟແດງບ້ານໂພນໄຊ ເບື້ອງຈະໄປຫາໂພນສີນວນ. ຖ້າມາແລ້ວຫາບ່ອນຈອດລົດບໍ່ໄດ້ ສາມາດເຂົ້າໄປຈອດຢູ່ໃນເດີ່ນວັດເລີຍເດີ. ຮ້ານແມ່ນເປີດວັນຈັນເຖິງວັນເສົາ ເວລາ 8 ໂມງເຊົ້າຮອດ 4 ໂມງແລງ. ສ່ວນສາຂາທີສອງແມ່ນຕັ້ງຢູ່ບ້ານຕານມີໄຊ ກົງກັນຂ້າມກັບຮ້ານແອເຣຍ 51. ບໍ່ເວົ້າຫຼາຍໃຫຍ່ຫ່າງໃດ ພາກັນໄປຊິມນະຈ໊ະ ນັກເລງຕອນ.